ການແຂ່ງຂັນກິລາຍົກນ້ຳໜັກຄົນພິການ ໃນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາຣາເກມ 2025 ຈະໄດ້ມີການຊິງໄຊທັງໝົດ 10 ຫຼຽນຄຳ. ການແຂ່ງຂັນກິລາຍົກນ້ຳໜັກຄົນພິການ ໃນງານມະຫະກຳກິລາແຫ່ງຊາດຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາຣາເກມ 2025 ມີນັກກິລາຈາກ 12 ແຂວງ ແລະ ໜຶ່ງເຈົ້າພາບນະຄອນຫຼວງວຽງຈັນເຂົ້າຮ່ວມ, ໂດຍມີການຊິງໄຊທັງໝົດ 10 ຫຼຽນຄຳ ແລະ ຈະເລີ່ມເປີດສາກຂຶ້ນໃນວັນທີ 13 ທັນວານີ້. ໃນຕອນເຊົ້າຂອງວັນທີ 12 ທັນວາ 2025 ທີ່ສູນກິລາໃນຮົ່ມບູຢອງ ວິທະຍາເຂດດົງໂດກ ເມືອງໄຊທານີ ໄດ້ມີກອງປະຊຸມເຕັກນິກຈັດການແຂ່ງຂັນກິລາຍົກນ້ຳໜັກຄົນພິການ ໃນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນຮັບກຽດເປັນເຈົ້າພາບ ລະຫວ່າງວັນທີ 14 ຫາ 19 ທັນວາ 2025 ໂດຍການເຂົ້າຮ່ວມເປັນປະທານຂອງທ່ານ ຄອນພະຈັນ ໄຊຍະສຸກ ປະທານສະຫະພັນຍົກນ້ຳໜັກຄົນພິການແຫ່ງຊາດລາວ, ມີຮອງປະທານ, ເລຂາທິການຄະນະບໍລິຫານງານສະຫະພັນ, ຄະນະນຳຄູ່ຝຶກ, ຜູ້ຕາງໜ້າຈາກ 12 ແຂວງ, ເຈົ້າພາບນະຄອນຫຼວງວຽງຈັນ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານ ຄອນພະຈັນ ໄຊຍະສຸກ ໃຫ້ສຳພາດວ່າ, ສະເພາະກິລາຍົກນ້ຳໜັກ ແມ່ນຈະທຳການແຂ່ງຂັນກ່ອນປະເພດກິລາອື່ນໆ, ຄືເລີ່ມແຂ່ງຂັນລະຫວ່າງວັນທີ 13 ຫາ 15 ທັນວາ ທີ່ສູນກິລາໃນຮົ່ມບູຢອງ, ໂດຍມີການຊິງໄຊທັງໝົດ 10 ລຸ້ນນ້ຳໜັກຄື 10 ຫຼຽນຄຳ. ໃນນັ້ນກໍມີ 12 ແຂວງ ແລະ ໜຶ່ງເຈົ້າພາບນະຄອນຫຼວງວຽງຈັນເຂົ້າຮ່ວມ ປະກອບມີ ສະຫວັນນະເຂດ, ຈຳປາສັກ, ເຊກອງ, ອັດຕະປື, ຄຳມ່ວນ, ສາລະວັນ, ຜົ້ງສາລີ, ອຸດົມໄຊ, ບໍລິຄຳໄຊ, ໄຊຍະບູລີ, ຫຼວງນ້ຳທາ, ໄຊສົມບູນ ແລະ ນະຄອນຫຼວງວຽງຈັນ.